ນີ້ເຂົາເຈົ້າ ຊາວບ້ານເຂົາເຈົ້າມາແຕ່ໄຮ່. ເຮັດງານອີ່ສັງຢູ່ວຽງນະ? ເຮັດງານກໍ່ສ້າງ. ກໍ່ສ້າງ. ໂດຍ. ກໍ່ທາງ ຫຼືວ່າກໍ່ເຮືອນ? ກໍ່ເຮືອນ. ກໍ່ເຮືອນຊານ. ຫົວໜ້າບໍ່ດີຫັ້ນນະ ຫົວໜ້າບໍ່ໄດ້ຈ່າຍເງິນຄົບ ກໍເລີຍ 2 ເດືອນນະຈ່າຍເທື່ອໜຶ່ງ. ຈ່າຍເທື່ອໜຶ່ງ. ເດືອນ ລ້ານກີບ. ຈ່າຍແຕ່ລ້ານກີບ. ຄືຂັ້ນຕອນໃນການແຕ່ງລວດລາຍເນາະ ແຕ່ງລາຍຂອງສິ້ນເດີທຸກຄົນ ຕຳເພື່ອຄ່າສິນສອດຄ່າດອງເນາະ ສາວເພີເນາະ ແມ່ນບໍ່? ກໍຄືຕຳອັນນີ້ ຕຳຊ່ອຍອີ່ແມ່ເນາະ ຊິ ສະບາຍດີເດີທຸກຄົນ ສະບາຍດີຍາມແລງໆທຸກຄົນ. ຕອນນີ້ຂ້ອຍເອງກະມາຮອດອັນນ່າ ບ້ານແກ້ງອາລອງທຸກຄົນ ບ້ານແຫ່ງສາວສວຍທຸກຄົນ. ຕອນນີ້ຂ້ອຍເອງກະຊິໄດ້ໃຫ້ FC ທຸກຄົນໄດ້ຮັບຊົມ ກະຊິມາຫາສາວເພີທຸກຄົນ. ນີ້ຕອນນີ້ກະ ຂ້ອຍກະຢູ່ບ້ານແກ້ງອາລອງ. ອັນນີ້ຄືແບບວິຖີຊົນເຜົ່າເດີທຸກຄົນ ເຫັນບໍ່? ວິຖີຊົນເຜົ່າຂອງໝູ່ບ້ານນີ້ແຫຼະທຸກຄົນ. ນີ້ ອັນນີ້ກໍຄືຈະເປັນຈຸໜຶ່ງທຸກຄົນ ເວລາເຂົາເຈົ້າເຮັດຮີດເຮັດຄອງ ເຂົາເຈົ້າກະປັກໄມ້ແບບຊີ້ທຸກຄົນ ເຫັນບໍ່? ຄືຕົວນີ້ກໍຄືເຮັດແບບມາໃໝ່ໆທຸກຄົນ ເຂົາເຈົ້າກິນມາໃໝ່ໆ ກໍເລີຍມາປັກໃໝ່ໆ. ຜູ້ ຕົວນີ້ກໍຄືຫຼາຍປີແລ້ວ ເຂົາເຈົ້າກະປະທຸກຄົນ ຕົວໃດເຮັດໃໝ່ໆ ເຂົາເຈົ້າກະເອົາແບບຕົວໃໝ່. ນີ້ເຂົາເຈົ້າ ຊາວບ້ານເຂົາເຈົ້າມາແຕ່ໄຮ່ເດ້ ຄ່ຳໆມາ 5 6 ໂມງກໍມາແຕ່ໄຮ່ແຕ່ນາແລ້ວທຸກຄົນເດີ. ຄືພາບບັນຍາກາດຕອນແລງໆ ບັນຍາກາດມ່ວນ ແຕ່ວ່າໃນໝູ່ບ້ານນີ້ຄືເປັນໝູ່ບ້ານທີ່ວ່າຕົ້ນໄມ້ ຕົ້ນກົກໝາກພ້າວນີ້ຫຼາຍອີ່ຫຼີທຸກຄົນເອີຍ. ໄປຫາສາວເພີກ່ອນ ບໍ່ໄດ້ເລາະບັນຍາກາດມື້ນີ້ ກະມາຫາແບບດ່ວນທີ່ສຸດ. ອັນນີ້ຄືສາວເພີເດີທຸກຄົນເດີ ສາວເພີ ບ້ານແກ້ງອາລອງ. ນ້ອງຕຳສິ້ນຍັງບໍ່ທັນໄດ້ແລ້ວທຸກຄົນເອີຍ. ບ້ານສວນເດີສາວເພີເດີ. ໂດຍ. ຕອນນີ້ນ້ອງຕຳສິ້ນເດີທຸກຄົນເດີ. ນີ້ສິ້ນໂຕໃດທີ່ຂ້ອຍມາຫາ? ສິ້ນໂຕນີ້ບໍ່? ໂອ້ ຄືສິ້ນຈົກບໍ່? ບໍ່ແມ່ນສິ້ນຈົກ ສິ້ນຈົກເນາະ. ອັນນີ້ຄືສິ້ນຈົກເດີທຸກຄົນ ເປັນສິ້ນທີ່ວ່າລາຄາແພງ ແພງອີ່ຫຼີ. ແຕ່ວ່າແນວເກາະທັງຕີນນະ ມັນກໍມີສອງອັນເດີທຸກຄົນ ເຫັນບໍ່? ເຂົາເຈົ້າແບບຕົກແຕ່ງເອົາ ຕົກແຕ່ງນີ້ຫຼາຍສີເລີຍເນາະ. ວິຖີຊີວິດຊາວລາວຈັ່ງຊີ້ແຫຼະທຸກຄົນເອີຍ. ໂອ້ຍ ເປັນໄອແດ່. ນີ້ ອັນນີ້ຄືມີດລ່າມ ມີດລ່າມ ມີດແທ່ ເວລາຊິຕັດພ້າຍ ຫຼືວ່າເຮັດແນວໃດອັນນີ້ນະ? ຕັດພ້າຍເນາະ. ຄິດວ່າເອົາພ້າແລ້ວມັນໜັກເນາະ. ຕ້ອງກໍເອົາມີດລ່າມພີ່ນ້ອງ ເອົາມີດລ່າມມັນກໍສະບາຍ ບ່ອນໃດມັນແບບວ່າມັນສຸດແລ້ວກໍຕັດເນາະ ສາວເພີເນາະ. ເອົາໄວ້ຢ່າງດີໄດ໋ນີ້ ຖ້າບໍ່ໄວ້ດີບາດມືບາດຕີນ. ອັນນີ້ຄືຂັ້ນຕອນໃນການແຕ່ງລວດລາຍເນາະ ແຕ່ງລາຍຂອງສິ້ນເດີທຸກຄົນ. ນີ້ເຫັນບໍ່? ໄວຂະໜາດເລີຍເນາະ ສາວເພີເນາະ. ໂອ້ ທຸກຄົນ ນີ້ ສາວເພີຄົນສວຍ ສະບາຍດີ ຕົກແຕ່ງ ກຳລັງຕົກແຕ່ງສິ້ນເດີທຸກຄົນ. ນີ້ຫຼັງຈາກເກາະແລ້ວກະຕຳບາດນີ້ເນາະ ມາພໍທີມງານເຮົາທຸກຄົນ. ອັນນີ້ຄືເຮັດຈັ່ງໃດເດສາວເພີ? ຄືວ່າສຽບອັນນີ້ເຮັດຈັ່ງໃດ? ຫຶ? ອະທິບາຍໃຫ້ຂ້ອຍຟັງແດ່. ສາວເພີກໍອະທິບາຍບໍ່ເປັນເດີທຸກຄົນ ແຕ່ວ່າສອນຄົນອື່ນນະສອນໄດ້ເນາະ ແຕ່ວ່າອະທິບາຍນີ້ວ່າ ອັນນີ້ຄືເຂົາເຈົ້າສຽບ ຫຼັງຈາກສຽບແລ້ວກໍຄືເກາະຂຶ້ນເດີທຸກຄົນ. ອໍ ຈັ່ງຊີ້ເດີ. ວິຖີຊີວິດຊາວລາວທຸກຄົນເລີຍ. ໂຕ ໃດເປັນສາວລາວນີ້ ຜູ້ໃດເປັນຜູ້ສາວນີ້ ຕ້ອງຕຳເປັນເບິດສູ່ຄົນເດີ. ໂອ້ ຫຼັງຈາກອັນນີ້ຍົກໂຕນີ້ຂຶ້ນແລ້ວກະເກາະອີກເນາະ. ນີ້ມາພໍ້ທີມງານເຮົາທຸກຄົນ ໂດນແລ້ວ. ສະບາຍດີ ສະບາຍດີ FC ສະບາຍດີເດີທຸກຄົນ. ສະບາຍດີບ່າວດົງສະຫວັນ. ໂດຍ ສະບາຍດີ ໂດນແລ້ວບໍ່ພໍ້ກັນທຸກຄົນ. ໂດນບໍ່ໄດ້ໄປນຳບ່າວວົງກໍໂດນແລ້ວທຸກຄົນ. ບໍ່ໄດ້ພໍ້ກໍບໍ່ໄດ້ພໍ້ໜ້າພໍ້ຕາແລ້ວເນາະ. ແມ່ນ ເພາະວ່າຂ້ອຍໄປເຮັດງານ. ເອີ ໄປເຮັດງານ ຢູ່ວຽງ ຫາກໍມາແຕ່ວຽງກໍໄດ້ 3 ທິດແລ້ວ. ໄດ້ 3 ທິດແລ້ວເນາະ. ແມ່ນ 3 ທິດແລ້ວ ຍັງບໍ່ທັນຮອດເດືອນ. ມາບ້ານກະ 3 ທິດແລ້ວເນາະ. 3 ທິດແລ້ວ. ໄປເຮັດງານອີ່ສັງຢູ່ວຽງນະ? ເຮັດງານກໍ່ສ້າງ. ກໍ່ສ້າງ. ໂດຍ. ກໍ່ທາງ ແລ້ວກໍກໍ່ເຮືອນ. ກໍ່ເຮືອນ. ກໍ່ເຮືອນຊານນີ້ເນາະ. ຄັ້ງແລກໄປກະເຮັດກໍຂົວທາງ. ເອີ. ບັດວ່າຫົວໜ້າບໍ່ດີຫັ້ນນະ ຫົວໜ້າບໍ່ໄດ້ຈ່າຍເງິນຄົບ ກໍເລີຍ ໂອ້ ປະກັນ. ດຽວນີ້ກໍຍັງຄ້າງຢູ່ ເງິນຂ້ອຍໄດ້ແລ້ວ ແຕ່ວ່າໝູ່ຂ້ອຍຫັ້ນບໍ່ໄດ້. ລາວບໍ່ໃຫ້ ແບບວ່າທັງ 2 ເດືອນນັ້ນ ເດືອນ 6 ກັບເດືອນ 5 ລາວຊິໃຫ້ແຕ່ລ້ານໜຶ່ງ. ໂອ້. ພວກນ້ອງກໍເລີຍບໍ່ເອົາ ບໍ່ກ້າເອົາສ່ຳນັ້ນ. ແບບວ່າຜູ້ຈ້າງນະຈ່າຍເງິນບໍ່ຄົບ. ແມ່ນ. 2 ເດືອນນະຈ່າຍເທື່ອໜຶ່ງ. ຈ່າຍເທື່ອໜຶ່ງ. ເດືອນ ລ້ານກີບ. ຈ່າຍແຕ່ລ້ານກີບ. ແມ່ນ. ໂອ້. ແຕ່ວ່າຊິຫຼາຍກວ່ານັ້ນກະບໍ່ໃຫ້ລາວວ່າ. ໂພດເນາະ. ແມ່ນ. ເປັນແນວໃດຄືວ່າບໍ່ໃຫ້? ຈັ່ງວ່າແຫຼະ ລາວວ່າ. ເອົາ ເວົ້າທຳອິດວ່າແນວໃດ ວ່າເດືອນໜຶ່ງນີ້ຊິໃຫ້ເທົ່າໃດຈັກລ້ານ ເດືອນໜຶ່ງ? ເດືອນໜຶ່ງອັນໄດ້ 6 ລ້ານ. 6 ລ້ານ. ເຮັດເດືອນເປັນເຕັມເດືອນນະ. ເຕັມເດືອນ. ແມ່ນ ຄັນບາງທີບໍ່ເຕັມເດືອນກໍມີ ເຮົາເຮັດ. ແມ່ນເຈົ້າເຮັດບໍ່ເຕັມເດືອນບໍ່ດອງ? ບໍ່ເຕັມເດືອນເຂົາເຮັດນະ ເພາະວ່າ ເຕັມ. ລາວໄລ່ອອກຊະກ່ອນເດ້. ເອີ. ລາວໄລ່ອອກ ລາວວ່າສູໄປເຮັດງານບໍ່ໄດ້ ສູໄປເຮັດ ແຕ່ມື້ໜ້າຄັນວ່າຊິຫາຂ້ອຍມາອີກ. ຂ້ອຍກໍເວົ້າເລີຍວ່າ ຄັນວ່າເຈົ້າຊິຈ້າງມື້ໜຶ່ງ 100 ລ້ານ ຂ້ອຍກໍບໍ່ໄປ ຄັນຖ້າມັນເປັນແບບນີ້ຕະຫຼອດ. ເອີ ເນາະ. ໃຜຊິກ້າໄປເນາະ. ແນວຄົນບໍ່ຊື່ສັດເນາະ. ແມ່ນ ຄັນວ່າລາວກໍຍັງຕິດໜີ້ຫຼາຍເດ້. ໂອ້ ສະແດງວ່າ ຕິດໜີ້ບໍລິສັດ. ສະແດງວ່ານາຍຈ້າງນະບໍ່ມີສັດຈະເນາະ. ແມ່ນ ບໍ່ມີສັດຈະ. ກໍເລີຍວ່າຂ້ອຍໄປຫາເຮັດວຽກບ່ອນໃໝ່ ກໍເລີຍຢູ່ບ່ອນໃໝ່ ກໍເລີຍໄດ້ເດືອນໜຶ່ງ 9 ລ້ານ ຄັນຖ້າເຮັດເປັນເດືອນເຕັມເດືອນ. ໂອ້ ສຸດຍອດ ສຸດຍອດ ກວ່າ ເພາະວ່າຢູ່ເງິນເຮັດກໍ່ສ້າງເດ້. ໃສ່ອີກ ເອີ ໂອເຄ ໂອເຄ ເດືອນໜຶ່ງ 9 ລ້ານ. ຮອດບ່ອນ ຢູ່ບ່ອນໃໝ່ກໍຂ້ອຍກໍເບີກໄປ 5 ລ້ານແລ້ວເດ້. ເອີ. ຝາກເມືອເຮືອນ ເພາະວ່າຢູ່ເຮືອນບໍ່ມີເຂົ້າກິນ. ດີແລ້ວ ມີ ໃຫ້ລູກໃຫ້ເມຍແຫຼະ. ມີງານເຮັດງານທຳດີແລ້ວ ຍິນດີນຳ. ແມ່ນ. ເດີ ບ່າວດົງເດີ. ໂດຍ ໂດຍ. ຫຼັງຈາກຖ່າຍຄລິບມາກໍບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສ. ຄລິບກໍບໍ່ໄດ້ປັງບໍ່ໄດ້ເປັງໄປສັງ. ໂອ້ຍ ຊິປັງ ມີແຕ່ຫຼັກຮ້ອຍເຂົາເບິ່ງເນາະ. ແມ່ນ. ຫຼັກຮ້ອຍ ຫຼັກ 60 ກໍເລີຍຕັດສິນໃຈໄປຫາເຮັດງານຢູ່ເມືອງໃຫຍ່ ຢູ່ ເມືອງກຸງ ເມືອງກຸງ ຢູ່ນະຄອນຫຼວງວຽງຈັນ. ນະຄອນຫຼວງ. ກໍເລີຍສູ້ຊີວິດເພື່ອຄອບຄົວ ເພື່ອລູກເພື່ອເມຍເນາະ. ແມ່ນ. ບໍ່ໄດ້ເພື່ອຜູ້ສາວບໍ່? ບໍ່ ບໍ່ໄດ້ເພື່ອຜູ້ສາວ. ເພື່ອຜູ້ສາວໄປຮ້ານຕະຫຼອດແລ້ວຕອນນີ້. ເອີ ຄິດວ່າສູ້ເພື່ອເຈົ້າ ບໍ່ແມ່ນເນາະ. ບໍ່ ສູ້ເພື່ອເມຍເພື່ອລູກເນາະ. ສູ້ເພື່ອຄອບຄົວຫັ້ນແຫຼະ. ເອີ. ເພາະວ່າຢູ່ເຮືອນກໍຫຼາຍຄົນເດ້. ອ້າວ ທຸກຄົນ 14 ຄົນ. ເຈົ້າ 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 ດົນແລ້ວບໍ່ໄດ້ພໍ້ໜ້າບໍ່ໄດ້ພໍ້ກະ ແມ່ນ ຕາກໍເລີຍຢອກກັນໜ້ອຍໜຶ່ງເນາະ. ແມ່ນ. ອ້າວ ທຸກຄົນ ມື້ນີ້ກໍມາພໍ້ຄືເກົ່າ. ໂອເຄ. ນີ້ທຸກຄົນ ມາພໍ້ຄົນສວຍ ມາຫາຄົນສວຍມື້ນີ້. ປະມານຈັກເດືອນແລ້ວເຈົ້າເຮັດແບບຊີ້ນະ ສາວເພິ່ນ? ເຈົ້າຕຳຫູກນີ້ຈັກເດືອນແລ້ວ? 2 ເດືອນແລ້ວ. 2 ເດືອນແລ້ວ. ຈັກເດືອນຊິແລ້ວ? ບໍ່ຮູ້ບໍ່? ກຳນົດບໍ່ໄດ້ບໍ່? ແມ່ນບໍ່? 2 ປີຈັ່ງ ເອີ ຕັ້ງໄດ້ 2 ປີເນາະ. ພາຍກໍຫຼາຍເລີຍເນາະ ລົງທຶນຫຼາຍເນາະ. ຄັນເບິດແບບ ເບິດເຈົ້າເຮັດນີ້ແລ້ວກໍປະມານທຶນເຈົ້າເທົ່າໃດ? ຮອດບໍ່ 2 ລ້ານ? ບໍ່ຮອດບໍ່? ບໍ່ຮູ້. ບໍ່ຮູ້ເລີຍ. ສະແດງວ່າຊື້ໄປແລ້ວເລີຍ. ໂອ້ຍ ທຸກຄົນເນາະ. ໂອ້ ສະແດງວ່າເພິ່ນແຕ່ງຮູບງາມເດ້ເຮີ້ຍ. ແມ່ນ. ຄັນ ແຕ່ງກາຍງາມ. ສົມມຸດວ່າເຈົ້າເຮັດຂາຍນີ້ ເຈົ້າຫຼຸບແລ້ວສາວເພີ ເຈົ້າບໍ່ໄດ້ກຳໄລແລ້ວ ທຶນນີ້ເຈົ້າກໍບໍ່ຮູ້. ເອີເນາະ ນີ້ຫຼັງຈາກສຸດແລ້ວກໍຈະຕັດເນາະ. ໂດຍ. ໂອ້ ທຸກຄົນເລີຍ ສຸດແລ້ວກໍຕັດ. ໂຕນີ້ບໍ່ໄດ້ຕັດບໍ່? ເອີ ປະແບບນີ້ເລີຍ. ໂຕນີ້ຄືໂຕຕໍ່ເນາະ. ນັ້ນ ເອົາ ສາວລາວທຸກຄົນເລີຍ ຜູ້ໃດຢາກໄດ້ ອັນນ່າ ເມຍຝັ່ງລາວກໍຄືເມຍທີ່ວ່າຕຳຫູກເປັນເດີທຸກຄົນເດີ. ສາມາດສອນໝູ່ໄດ້ບໍ່ເຈົ້ານະ? ສອນໄດ້ບໍ່? ສົມມຸດວ່າໝູ່ຢາກຮຽນນຳເຈົ້າ ສອນໄດ້ເນາະ? ຄັນຂ້ອຍຢາກຮຽນກໍເຈົ້າສອນໄດ້ບໍ່? ສອນໄດ້ບໍ່ສາວເພີ? ໄດ້ຄືກັນບໍ່? ຂ້ອຍກໍຢາກເປັນນະ ສົມມຸດວ່າຂ້ອຍມີເມຍເດ້ ຂ້ອຍກໍຊິສອນເມຍຂ້ອຍອີກ. ຫຍອກນ້ອງເພີທຸກຄົນເອີຍ. ນີ້ເຫັນບໍ່ ຫຼັງຈາກຕຳແລ້ວ ກໍຄືນ້ອງເກາະແລ້ວ ກໍນ້ອງກໍເອົາໄມ້ກໍມາປະຢູ່ລຸ່ມອີກທຸກຄົນ. ຊາວເຜົ່າເມືອງກອງນີ້ ໄປເຮືອນໃດເຮືອນໃດເຂົາກໍຕຳຫູກໝົດເນາະ. ແມ່ນບໍ່? ໂອ້ ຕຳຫູກໝົດເນາະ. ຕຳເພື່ອຄ່າສິນສອດຄ່າດອງເນາະ ສາວເພີເນາະ. ແມ່ນບໍ່? ກໍຄືຕຳອັນນີ້ ຕຳຊ່ອຍອີ່ແມ່ເນາະ. ຊິ ສົມມຸດວ່າສາວເພີຊິເອົາຜົວນີ້ກະຕ້ອງມີສິນແຫຼະທຸກຄົນເອີຍ ຄ່າດອງ. ມີແພ ມີແພນຳ. ໂອ້ ແພສະໝາ ແພສະໝາ ພໍ່ປູ່ແມ່ຍ່າລະທຸກຄົນເອີຍ. ສິນກະຕອນນັ້ນສາວເພີວ່າປະມານຢູ່ 20 ຜືນ ຜືນໜຶ່ງ ຜືນໜຶ່ງກະ 200,000 ກີບ. ມື້ນີ້ອາລົມດີເດມື້ນີ້. ເຂົ້າມາເບິ່ງຄົນງາມແຫຼະ ໃຜກໍຢາກເບິ່ງເດ້ຄົນງາມ. ອັນນີ້ຄືຝ້າຍທີ່ສາວເພີຕົກແຕ່ງເດີທຸກຄົນ ເຫັນບໍ່? ຫຼາຍສີຂະໜາດ ນີ້ມີສີຂາວແດ່ ສີບົວແດ່ທຸກຄົນເດີ ຫຼາຍສີ. ຖ້າບໍ່ມີຫຼາຍສີ ບໍ່ເອົາຫຼາຍສີ ມັນກະບໍ່ງາມອີກ. ນີ້ ຈັກສີທັງເບິດສາວເພີ? ຫຼາຍເນາະ. ນີ້ທຸກຄົນເດີ ໜຶ່ງ ສອງ ສາມ ສາມສີເນາະ ຢູ່ນີ້ເນາະ ສີ່ ຫ້າສີທຸກຄົນ. ຜູ້ ທາງນັ້ນແດ່ ໂອ້ ເປັນ 10 ສີພຸ້ນແຫຼະ. ພະຍາມາຜ່າໂທ. ນີ້ຄືວິຖີຊີວິດຊາວລາວ. ຈະຕໍ່ໄປໄດ້ສາວເພີ? ໂອ້ ແບບນັ້ນແຫຼະບໍ? ເຫັນທີ່ນ້ອງຕໍ່ນະທຸກຄົນ ຕໍ່ແບບງ່າຍໆເລີຍເນາະ. ເວລາຕໍ່ກໍເອົານ້ຳລາຍບໍ່ຕໍ່? ເອົາກາວ ເອົາກາວບໍ່? ເອີ ນ້ອງບໍ່ໄດ້ເອົາ ນ້ອງມັດເອົາເນາະ ມັດເອົາເນາະ. ຄິດວ່າເອົານ້ຳລາຍມາຕໍ່ ກໍເຫັນເຂົາເຈົ້າຕຳຫຼາຍໆຄົນ ເຂົາເຈົ້າກໍເອົານ້ຳລາຍມາຕໍ່. ສະຕິໝົດເລີຍ ສະຕິໝົດເລີຍ. ໄປບ່ອນເຂັມຂັດ ສະຕິໝົດເລີຍ. ນີ້ທຸກຄົນ ຫຼັງຈາກນ້ອງຍົກນ້ອງຕຳແລ້ວກໍຕ້ອງໄດ້ເກາະອີກແລ້ວທຸກຄົນ. ເກາະນີ້ເກາະເບິດມື້ເນາະ ປາ ເກາະເບິດມື້ເລີຍເດີທຸກຄົນ. ຄືສິ້ນແບບ ສິ້ນອີ່ຫຍັງເຂົາເອີ້ນ ສິ້ນມຸກບໍ່? ສິ້ນມຸກນະກໍຕຳເອົາສ່ວນຫຼາຍ ອັນນີ້ມີແຕ່ເກາະເອົາໄດ໋ ເກາະຢ່າງດຽວ. ເພື່ອຊິແລ້ວ ບໍ່ແມ່ນເລື່ອງງ່າຍເລີຍ. ເທີມລະ ໄກ່ຂ້າງເລີຍ. ຂ້າງເລີຍ ຂ້າງ. ອັນນີ້ຄືສີຂາວເນາະ ສີຂາວ ສີຂຽວ ອັນນີ້ສີຂຽວແກ່ ສີຫຍັງກໍ ອັນນີ້ສີຟ້າເນາະ. ຫຼາຍສີຂະໜາດເດີທຸກຄົນ. ຮຽບຮ້ອຍ ເກາະແລ້ວກໍປ່ອຍເນາະ ປ່ອຍແລ້ວກໍຍົກອີກ. ໂອ້ ທຸກຄົນເດີ ເອົາໂຕນີ້ ຈະເອົາລົງໂຕນີ້ບໍ່ນະ? ອໍ ເອົາໂຕນີ້ລົງແລ້ວກໍລົງລຸ່ມເນາະ. ສົມມຸດຄັນມັນສຸດເດຊະ ຮະ ຄັນມັນສຸດເດຊະ ສຸດອັນນີ້ເລີຍ ເກາະໃໝ່ວ່າເອົາແຕ່ເທິງ ລົງ ໂອ້ ເອົາແຕ່ລຸ່ມຂຶ້ນເທິງອີກເນາະ. ໂອ້ ທຸກຄົນ ເຮົາກໍເຂົ້າໃຈເດ້ ນ້ອງກໍເອົາແຕ່ລຸ່ມນະຂຶ້ນເທິງອີກທຸກຄົນ. ຖ້າວ່າເບື້ອງເທິງ ໄມ້ເບື້ອງເທິງໂຕນີ້ມັນເບິດທຸກຄົນ. ວິຖີຊີວິດຊາວລາວເດີທຸກຄົນເດີ. ມາໃຫ້ FC ທຸກຄົນຮັບຊົມຮັບຟັງນຳກັນເບິດທຸກຂັ້ນຕອນເລີຍ ເພື່ອຊິໄດ້ນຸ່ງ. ບໍ່ຄືສິ້ນຢູ່ຕະຫຼາດເນາະ ຊື້ເອົາສະບາຍ ຈົກເງິນ. ອັນນີ້ຄັນຢາກໄດ້ງາມກໍຕ້ອງມີຄວາມພະຍາຍາມອົດທົນລະ. ນີ້ ຫຼັງຈາກນີ້ກໍສອດ ສອດແລ້ວກໍຕ້ອງໄດ້ເກາະອີກຫວາ. ໂອ້ ທຸກຄົນເດີ. ເອົາ ອັນນີ້ນະໄມ້ສັງເອີ້ນນີ້? ໄມ້ຂະຍູງ. ຮະ? ນີ້ ໄມ້ຂະຍູງ. ໄມ້ຂະຍູງ. ໂອ້ ໄມ້ຂະຍູງ. ເອົາ ເຫັນບໍ່ທຸກຄົນ ຫຼັງຈາກນ້ອງຕຳບັດໜຶ່ງ ແລ້ວກໍເກາະອີກ. ສຳພໍແລ້ວຈະຈົ່ງເລັບຍາວເນາະ ສະບາຍຈະເກາະສິ້ນນີ້ແຫຼະ. ສີຫຍັງນະ? ສີຂາວ ສີຂາວໝົດ ແລ້ວກໍຕໍ່ອີກ. ໂອ້ ເນາະ ໄປຕໍ່ແບບນັ້ນເລີຍ ສະບາຍ. ຈື່ຢູ່ບໍ່? ຢ່າວ່າລືມແລ້ວ. ສີຫຍັງຫັ້ນນະ? ສີບົວ. ນີ້ເບິ່ງນ້ອງຕໍ່ທຸກຄົນ. ຈັ່ງຊີ້ເຫັນບໍ່? ສຸດບໍ່ຕອນນັ້ນ? ບໍ່ແມ່ນ. ໂອ້ ຜູ້ສາວຕຳຫູກເດີທຸກຄົນເດີ. ເຈົ້າຮຽນນະປະມານຈັກເດືອນສາວເພີ? ເດືອນໜຶ່ງ. ເດືອນໜຶ່ງ. ມື້ໜຶ່ງ ມື້ໜຶ່ງ. ປາດໂຕ ສະໝອງເຈົ້ານີ້ພິລຶກອີ່ຫຼີເນາະ. ສະໝອງເຈົ້ານີ້ຮັບຮູ້ໄວອີ່ຫຼີ. ຮຽນມື້ໜຶ່ງກໍເປັນແລ້ວ. ອັນນີ້ສີຂຽວອ່ອນ. ເອີຍ ທຸກຄົນ ມັນຫຼາຍສີເລີຍທຸກຄົນເດີ. ເອົາ ຜູ້ໃດເຄີຍຕຳກໍເມັ້ນມາໄດ້ທຸກຄົນ. ຜູ້ໃດເຄີຍຕຳຫູກແບບຄືສາວເພີນີ້ນະ ຕຳຫູກແບບຄືສະໄໝບູຮານເລີຍ. ອີ່ແມ່ເຈົ້າກໍເປັນບໍ່? ອີ່ແມ່ເຈົ້າ ບໍ່ເປັນ. ບໍ່ເປັນ. ອ້າວ ເຈົ້າຄືເປັນເນາະ. ເຈົ້າຮຽນນຳໃຜ? ໝູ່. ໝູ່. ໄປຮຽນມື້ໜຶ່ງກໍເປັນໂລດພີ່ນ້ອງ ແຕ່ອີ່ແມ່ເຈົ້າບໍ່ເປັນ. ໂອ້ຍ ມັນກໍແປກ. ເປັນແຕ່ສິ້ນມຸກ. ເປັນແຕ່ສິ້ນມຸກ. ອໍ ນ້ອງເປັນແຕ່ສິ້ນມຸກເດີທຸກຄົນ. ສິ້ນຈົກນີ້ແມ່ເພິ່ນກໍບໍ່ເປັນ. ວ່າສາວເພີ ຄັນສົມມຸດວ່າເຈົ້າຊິເອົາຜົວນີ້ ຜູ້ໃດເວົ້າຄ່າດອງ? ອີ່ແມ່ບໍ່? ອີ່ແມ່ເປັນຜູ້ເວົ້າ ແມ່ນບໍ່? ແມ່ນບໍ່? ອີ່ແມ່ນະເປັນຜູ້ເວົ້າເນາະ. ຄັນເວລາຈະເອົາຜົວກໍຄືອີ່ແມ່ເປັນຜູ້ເວົ້າຄ່າດອງເດີທຸກຄົນເດີ. ເຈົ້າເວົ້າຕອນນັ້ນເທົ່າໃດ? 15 ລ້ານ. 15 ລ້ານເນາະ ແຕ່ວ່າບໍ່ມີໃຜເອົາຈັກເທື່ອເນາະ. ຂະໜາດນ້ອງເວົ້າບໍ່ແພງເດີທຸກຄົນ ແຕ່ບໍ່ມີຜູ້ໃດເອົາ. ຄັນເອົາແພງກວ່ານີ້ ຈັກກະຜູ້ໃດກໍບໍ່ຢາກເບິ່ງໜ້ານ້ອງເລີຍ. ຄ່າດອງ 15 ລ້ານຄືເກົ່າເດີທຸກຄົນເດີ. ຜູ້ໃດໂສດ ຜູ້ໃດຢາກໄດ້ເມຍກໍຄືມາຫາສາວເພີ. ສາວເພີຍັງໂສດຍັງຊິງ ຄ່າດອງ 15 ລ້ານ ນ້ອງບໍ່ເອົາແພງດອກ. ທຸກຄົນ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນເດີ. ຄລິບໜ້າກໍມາພໍ້ກັນໃໝ່. ຄລິບນີ້ກໍປິດສ່ຳນີ້ກ່ອນເນາະ ສາວເພີເນາະ. ໂດຍ. ຄລິບນີ້ສ່ຳນີ້ກ່ອນທຸກຄົນ ນ້ອງກໍຊິຕຳຫູກຄືເກົ່າ. ທຸກຄົນ ຄລິບນີ້ກໍພໍສ່ຳນີ້ກ່ອນທຸກຄົນ. ຄລິບໜ້າກໍມາພໍ້ກັນໃໝ່ ເພາະວ່າສາວເພີກໍຊິໄດ້ໄປອາບນ້ຳທຸກຄົນ. ມັນກໍມືດກໍຄ່ຳແລ້ວ ຂ້ອຍກໍຊິໄດ້ກັບບ້ານກັບຊ່ອງ. ຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນທີ່ຮັບຊົມຄລິບນີ້ຈົນຈົບທຸກຄົນ.